ເຈົ້າ ສະບາຍດີ. ມື້ນີ້ເນາະ ເຮົາຈະມາຕອບຄຳຖາມຂອງເຟສບຸກໂຕນີ້ເນາະ ທີ່ເພິ່ນແຊັດມາບອກວ່າ ເພິ່ນຕ້ອງການດຶງຮູບ ຫຼືວ່າແຊກຮູບເນາະ ເຂົ້າໃນເຊວ. ເຊວແມ່ນໂຕນີ້ເນາະ ເປັນບລັອກແຕ່ລະອັນນີ້ເປັນເຊວເນາະ ໂດຍບໍ່ຕ້ອງເອົາຕົວນີ້ເນາະ ໂດຍບໍ່ໃຊ້ຕົວຄຳວ່າ Picture Insert ໂຕນີ້ ເພາະເພິ່ນບໍ່ຢາກປັບຄ່າໂຕນີ້ເອງ ປັບໃຫ້ມັນນ້ອຍເນາະ. ຄັນກໍລະນີທີ່ວ່າມັນເປັນພັນ ຫຼືເປັນຮ້ອຍ ຫຼືເປັນສິບເນາະ ມັນກໍອາດມີບັນຫາໃນການປັບ. ເຮົາກໍເລີຍແນະນຳໃຫ້ໃຊ້ໂປຣແກຣມຂອງ GoTo ເນາະ. GoTo ມັນຈະເປັນໂປຣແກຣມຊ່ວຍຢູ່ໃນ Excel ແລ້ວມັນກໍສາມາດດຶງຮູບເຂົ້າມາໃນເຊວໄດ້ ໂດຍໃຫ້ມັນມີຂະໜາດເທົ່າກັບເຊວ ແລະ ມັນສາມາດຂະຫຍາຍຮູບຂຶ້ນຕາມເຊວໄດ້ເນາະ ວ່າເຊວນ້ອຍເຊວໃຫຍ່ ຮູບກໍຈະໃຫຍ່ຕາມນ້ອຍຕາມ. ເຮົາສາມາດດາວໂຫຼດໂປຣແກຣມເນາະ ໄດ້ທີ່ Google ໂດຍເສີດສອງຕົວນີ້ເນາະ ຊື່ສອງຕົວນີ້. ຫຼັງຈາກໂຫຼດມາເນາະ ຈະເປັນຮູບຮ່າງຕົວນີ້ເນາະ ຊື່ GoTo ກັບ GoTo Path ໃນກໍລະນີເຮົາລົງແລ້ວ. ແລ້ວບັດນີ້ເນາະ ເຮົາຈະລອງເຮັດໃຊ້ໃຫ້ເບິ່ງ. ຕິກໃສ່ຮູບອັນໜຶ່ງກ່ອນເນາະ ແລ້ວໃສ່ Ctrl A ມັນຈະເອົາຮູບມາຫາໝົດ. ຫຼັງຈາກນັ້ນຈະກົດຈະເອົາກ່ອນ ຮູບໄປໃຊ້ ລົບອອກເນາະ. ຫຼັງຈາກເຮົາເຂົ້າຕົວນີ້ ເຮົາເຂົ້າຫາທີ່ GoTo Path ແລ້ວເຂົ້າຫາຄຳວ່າ Import and Export ເນາະ ແລ້ວເຂົ້າມາຫາຄຳວ່າ Import Picture ແລ້ວເຂົ້າ Add. Add ມັນສາມາດເລືອກໄດ້ຄືໂຟລເດີ ແລະ ໄຟລ໌. ໂຟລເດີໝາຍເຖິງວ່າມັນຈະເອົາມາໝົດໂຟລເດີທີ່ມີຮູບມີຈັກໃບກະຢ່າ ຈະມາໝົດເນາະ. ສ່ວນໄຟລ໌ເຮົາສາມາດເລືອກໄດ້ວ່າຈະເອົາສະເພາະຮູບໃດ. ສ່ວນຮູບເຮົາໃຫ້ຕັ້ງຄ່າຊື່ ຕັ້ງຄ່າ ຫຼືວ່າຕັ້ງຊື່ຂອງມັນເນາະ ໃຫ້ຕົງກັບລຳດັບຊື່. ຕົວຢ່າງຜູ້ນີ້ຊື່ທີໜຶ່ງ ເຮົາຕ້ອງຕັ້ງລະຫັດຮູບຕົວນີ້ເປັນໜຶ່ງ. ຄັນຜູ້ທີ່ນີ້ຊື່ອັນດັບທີສອງ ເຮົາຕັ້ງຄ່າຮູບຕົວເປັນຊື່ສອງ ຮູບຕົວນີ້ເນາະ ຕາມລຳດັບຂອງຊື່ເລີຍ. Ctrl A ເນາະ ເອົາໝົດ ແລ້ວເຂົ້າມາ. ຫຼັງຈາກນັ້ນໃຫ້ໄປຕັ້ງຄ່າຄຳວ່າ Import ຕັ້ງຄ່າອີກອັນໜຶ່ງເນາະ ຕິກເອົາ ໃຫ້ຕົວນີ້ເປັນຄຳວ່າ Machine ເນາະ Cell Size ແລ້ວໂອເຄ ແລ້ວ Import. ມັນຈະຖາມວ່າເຮົາຈະ Import ຮູບພວກນັ້ນໄປລົງຢູ່ເຊວໃດ ເລືອກເອົາໄດ້ເນາະ ເລືອກເອົາເລີຍ. ຕົວນີ້ເຮົາຈະເອົາວາງໄວ້ນີ້ ຕິກເອົາຫ້ອງນີ້ເນາະ ຫ້ອງທຳອິດ ແລ້ວຄລິກວ່າໂອເຄ ມັນຈະບີບຮູບເຂົ້າມາໃຫ້ໝົດເລີຍ. ແລະ ເຮົາຕ້ອງໄດ້ຕັ້ງຄ່າອີກກ່ອນເນາະ. ກໍລະນີຄັນເຮົາບໍ່ຢາກຕັ້ງຄ່າມັນ ເຮົາພໍໃຈແລ້ວ ເຮົາບໍ່ຢາກຕັ້ງຄ່າອີກ ເຮົາກໍເອົາແບບນີ້ເລີຍ. ແຕ່ກໍລະນີເຮົາຢາກປັບໄປປັບມາແບບນີ້ເນາະ ເຮົາຕ້ອງໄດ້ຕັ້ງຄ່າອີກບາດໜຶ່ງກ່ອນ. ຕັ້ງຄ່າແບບໃດເນາະ ເຮົາຕິກເຂົ້າຮູບບາດໜຶ່ງກ່ອນ ແລ້ວ Ctrl A ທີ່ເຮົາບໍ່ໃຊ້ເນາະ ຮູບຕົວນີ້ Ctrl A ເນາະ. ຫຼັງຈາກນັ້ນເຮົາກໍເລື່ອນຮູບລົງເນາະ ໂດຍຢູ່ຄີບອດໂຕເລື່ອນລູກສອນລົງເນາະ ລົງສອງບາດ ໜຶ່ງ ສອງ ເພື່ອໃຫ້ເອົາຕີນຮູບໂຕທາງເທິງເນາະ ມາເຕັງກັບເສັ້ນທາງລຸ່ມ ມັນຈຶ່ງຂະຫຍາຍໃຫຍ່ໄດ້ເນາະ. ຄັນເຮົາບໍ່ປັບໂຕນີ້ ມັນຈະມີຮູບດຶງຕິດກັນມາ. ດຽວເຮົາເຮັດໃຫ້ເບິ່ງ. ຖ້າເຮົາບໍ່ປັບໂຕນີ້ເນາະ ເວລາເຮົາຕັ້ງຄ່າ ຕົວຢ່າງຄລິກຂວາເຂົ້າ Format ເນາະ Object ເນາະ ແລ້ວເຂົ້າມາທີ່ຄຳວ່າ Size ໂຕນີ້ ແລ້ວເລື່ອນຊອກຫາຄຳວ່າ Property ແລ້ວຕິກເອົາຄຳວ່າ Move and Size with Cell ແລ້ວລອງມາເລື່ອນຮູບເບິ່ງ. ຕົວຢ່າງຄັນມີຮູບມັນຕິດກັນເນາະ ນີ້ ໂຕນີ້ ເອົາໂຕນີ້ຊະ ໜ້າຈະຕິດໂຕນີ້ເນາະ. ບໍ່ຕິດແມ່ນບໍ່? ນີ້ ໂຕນີ້ບໍ່ຕິດ ຫຼືໂຕນີ້ ມີຮູບຕິດກັນເນາະ ມັນຈະແບບນີ້. ເຮົາຈຶ່ງແນະນຳໃຫ້ເຮັດໃດ ກໍຄືຕິກເອົາ Ctrl A ແລ້ວຄລິກເອົາຮູບພວກນີ້ອອກເນາະ ເພາະສອງໂຕນີ້ບໍ່ໃຊ້ ເຮົາໃຊ້ສະເພາະແຕ່ພວກເຄິ່ງກາງຂອງນັກຮຽນນີ້ເນາະ. ແລ້ວຫຍັບລົງມາ ໜຶ່ງ ສອງ ສອງບາດແບບນີ້ ສອງແບບນີ້ເນາະ. ແລ້ວເຮົາກໍລອງເລື່ອນຮູບໂຕນີ້ເບິ່ງ ເມື່ອກີ້ໂຕນີ້ເນາະ ເລື່ອນແລ້ວມັນຈະມີໂຕນັ້ນຕິດມານຳເນາະ. ໂອເຄ ຈະບໍ່ຕິດແລ້ວແບບນີ້ເນາະ. ຮູບອາດຈະຫຼຸດລື່ນກັບເສັ້ນໂຕນີ້ໜ້ອຍໜຶ່ງ ກໍບໍ່ເປັນຫຍັງເນາະ ແຕ່ມັນກໍສາມາດເລື່ອນໄປເລື່ອນມາໄດ້. ໂອເຄເນາະ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້.